ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ສາວສາລະວັນມາຕຳໝາກຫຸ່ງຄືເກົ່າ ວັນຢຸດຍາມໃດກໍຕຳໝາກຫຸ່ງຍາມນັ້ນ ຂອງແຊບມີຄົບທຸກຢ່າງເໝືອນເດີມເນາະ. ບໍ່ມີກໍຄືຫອຍກັບໜໍ່ໄມ້ເນາະ ເຮົາກໍໃສ່ຕຳທີ່ເຮົາມີ ເຫັນພ້ອມ. ດຽວໄປຕຳກັນເລີຍ ຕຳແລ້ວໄປກິນແຊບ. ນີ້ກ່ອນເຮົາຊິຕຳ ເຮົາມາເບິ່ງຕົວເຮົາຊິຕຳເນາະ ມີເຂົ້າປຸ້ນ ໝາກນາວ ໝາກເລັ່ນ ໝາກກອກ ແລ້ວກະພິກ ພິກສົດ ພິກແຫ້ງ ກະທຽມ ແລ້ວກະໝູຍໍເນາະ. ໝູຍໍທີ່ເຫຼືອເຮົາກະເອົາໄວ້ຂ້າງນອກ ມີໃນກະຖິນພ້ອມ. ເສັ້ນບັກຫຸ່ງຂາດບໍ່ໄດ້ ອັນນີ້ຄືນ້ຳມະຂາມປຽກເນາະ ເຮົາຄັ້ນຮຽບຮ້ອຍ. ນີ້ປະມານນີ້ ເຄື່ອງຕຳເຮົາ ໄປຕຳກັນເລີຍ. ເຮົາໃສ່ພິກແຫ້ງກັບກະທຽມຮຽບຮ້ອຍ ເຮົາກໍໃສ່ຜົງຊູລົດໄວ້ເລີຍນະ ເພາະວ່າເວລາເຮົາຕຳຈະໄດ້ແຫຼກງ່າຍ. ຕຳບັດນີ້ ໃສ່ຫຼາຍແຊບຫຼາຍ. ນີ້ເຮົາຕຳໝາກພິກເຮົາຫຍາບໆເນາະ ບໍ່ໄດ້ແຫຼກ ຖ້າແຫຼກເກີນແລ້ວມັນເຜັດ. ນີ້ເຮົາມາປຸງບັດນີ້ ໃສ່ນ້ຳຕານປີບລົງໄປ. ສູດຂ້ອຍຕ້ອງໃສ່ນ້ຳຕານປີບເທົ່ານັ້ນ ຈະໄດ້ນຸ້ມໆ. ຕາມດ້ວຍບັກເລັ່ນ ໃສ່ລົງໄປ. ໃສ່ບັກເລັ່ນແລ້ວກໍໝາກກອກບີບລົງໄປ. ໝາກກອກແຊ່ຟຣີດມັນກໍເລີຍດຳ. ນ້ຳເຍີະໆ ໃສ່ໄປສາມລູກເລີຍ ໝາກກອກ. ນີ້ຕາມດ້ວຍບັກນາວ. ໝາກນາວເຮົາໃສ່ທັງນ້ຳທັງເປືອກເນາະ ເພາະວ່າຈະໄດ້ສີສັນ ຈະໄດ້ສວຍ ເວລາເຮົາຕຳອອກມາງາມ ແລ້ວກໍຫອມເປືອກບັກນາວ. ໃສ່ໝາກນາວສອງລູກເນາະ ກະເດັນ. ນີ້ ຕາມດ້ວຍນ້ຳມະຂາມປຽກໃສ່ລົງໄປເຍີະໆເລີຍ. ໃສ່ບັກນາວແລ້ວ ເຮົາກໍມາໃສ່ນ້ຳປາແດກເນາະ ໃສ່ລົງໄປ ໃສ່ສອງທັບພີພໍ ເພາະວ່າເຮົາມີນ້ຳມະຂາມປຽກແລ້ວມັນສົ້ມ ມັນໄດ້ນ້ຳຫຼາຍແລ້ວ ເຮົາກໍເລີຍໃສ່ປາແດກບໍ່ຫຼາຍ. ຕາມດ້ວຍນ້ຳປາເຄິ່ງທັບພີ. ສູດກະປະມານນີ້ແຫຼະ ຮັບຮອງແຊບແທ້ແນ່ນອນ. ນ້ຳເຍີະໆ ຕ້ອງໃສ່ນ້ຳມະຂາມປຽກ ລະຊິໄດ້ແບບຄວາມປ່ຽວຄວາມຫວານຄົບລົດ. ສ່ວນໃນໝາກກອກເຮົາຊິຕັກອອກເນາະ ເພາະວ່າເຮົາເອົາແຕ່ນ້ຳມັນ ເຮົາຫຍວກແລ້ວມັນກໍຫຼອນເບິດແລ້ວ ນວນຂອງມັນເນາະ. ເວລາໃສ່ເສັ້ນບັກຫຸ່ງມັນກໍຊິໄດ້ມີພື້ນທີ່ຫຼາຍ. ນີ້ ປ້າ ໜ້າຕາສີສັນ ເປັນຕາແຊບ ເປັນຕາແຊບ. ນີ້ເຮົາຕັກໝາກກອກອອກກ່ອນ. ເຮົາຫຍວກອັນນ້ຳຕຳບັກຫຸ່ງເຮົາເຂົ້າກັນແລ້ວເນາະ ເຮົາກໍຊິເອົາເສັ້ນມັນລົງບັດນີ້ ໃສ່ລົງໄປ. ໃສ່ເສັ້ນເຍີະໆ. ໃສ່ເສັ້ນບັກຫຸ່ງແລ້ວ ຕາມດ້ວຍໝູຍໍ ແລ້ວກະອັນນີ້ເປັນຫອມເປເນາະ ໃສ່ໄປເລີຍຫອມເປ ຈະໄດ້ຫອມໆ ໝູຍໍເຍີະໆເລີຍ. ເຮົາກໍຊິຄ່ອຍໆຄົນເນາະ. ສ່ວນອັນນີ້ເປັນເສັ້ນບັກຫຸ່ງ ເອີຍ ເສັ້ນເຂົ້າປຸ້ນ ໃສ່ໄປເລີຍ. ວ້າວ ໜ້າກິນສຸດໆ. ໜ້າຕາ ເຮົາຊິຫຍວກມັນເຂົ້າກັນບັດທີນີ້. ວາງກ້ອງບໍ່ຖະໜັດປານໃດ. ໂຄເລ ໂຄເລ ໃຫ້ເຂົ້າກັນ. ບໍ່ຄ່ອຍຕຳນະ ເພາະວ່າເສັ້ນບັກຫຸ່ງຫຼາຍຊຸດນີ້. ຕຳແຕ່ລະເທື່ອເສັ້ນບັກຫຸ່ງໜ້ອຍ ແລ້ວກໍມັກກິນເສັ້ນ. ນີ້ ປາດ ໜ້າກິນສຸດໆໄປເລີຍ. ຕຳເທົ່າໃດກໍບໍ່ເບື່ອ ເພາະວ່າມັນແຊບ. ສ່ວນມະກອກເຮົາກໍເອົາໄວ້ແຕ່ເປືອກມັນເນາະ ໃນມັນເຮົາກໍຕັກຖິ້ມ ເພາະວ່າເອົາໄວ້ກໍພໍດີແຕ່ເກະກະ ເຮົາກິນບໍ່ໄດ້ ແຕ່ເປືອກມັນສາມາດກິນໄດ້ ແຊບ. ສີສັນເປັນຈັ່ງໃດພໍ່ນ້ອງ ໜ້າກິນບໍ່? ນີ້ແຫຼະ ຕຳບັກຫຸ່ງທີ່ແບບຕ້ອງການສຸດໆ ຮ່າງກາຍໂຫຍຫາ. ກະເດີທຸກຄົນ ບາດນີ້ດຽວເທໃສ່ຖາດກ່ອນເນາະ. ນີ້ເຮົາລຽງໝູຍໍໃສ່ແລ້ວເນາະ ເຮົາກໍຊິເທ ຈວດ ປາດ ໜ້າກິນສຸດໆ. ມາໆ ບາດນີ້ມາກິນນຳກັນແຊບໆ. ປາດ ມາເດີ ກິນເຂົ້າ ກິນອັນຕຳບັກຫຸ່ງນຳກັນແຊບໆ ແບບທີ່ນີ້ ນ້ຳແບບຢູ່ໆ. ມາໆ ພີ່ນ້ອງ ນີ້ ໜ້າຕາໜ້າກິນແຊບໆ. ມື້ນີ້ບໍ່ມີຜັກອັນ ຜັກກາດດອກ ແຕ່ເຮົາມີບຣອກໂຄລີ ແຊບໆ ລວກແຊບເລີຍ. ຫວານ ບຣອກໂຄລີ. ເອົາຂະ ມືດຝົນຂະໜາດ ຄືຝົນຊິຕົກ. ຜັກຫຍັງ ລືມລະ ບຣອກໂຄລີ ດອກນັ້ນ. ແຊບ ຜັກກະເດົາຊິເດັດຂົມຂະໜາດ. ທິດທີ່ແລ້ວຖືກຜັກກະເດົາຫວານ ອາທິດນີ້ຜັກກະເດົາຂົມຄັກ. ເຄີຍກິນບໍ່? ບວບລວກ. ຜັກອັນນີ້ແຊບໆ ບຣອກໂຄລີ. ເອົາຄົນລະຕົ້ນເນາະ. ຂອງແຕ່ເຮົາຖຽງ ກິນແຊບບໍ່ຂົມຈັກເມັດ ແຕ່ກໍແຊບເປະເລີຍ. ອະລ່ອຍ ອາກາດ ອາກາດດີຄັກ. ຜັກຫຼາຍ ຂ້ອຍຢາກກິນຫຼາຍ. ນ້ຳຫຼາຍໆເລີຍ ເພິ່ນໃສ່ກະປຸ້ນມາ ນ້ຳເຕັມ. ເຫັນບໍ່? ຊິໄດ້ກິນເຂົ້າປຸ້ນ ແຊບໆ. ຕຳແລ້ວກໍບໍ່ເຄີຍເບື່ອ ແຊບເນາະ. ຮະ? ແຊບ. ແຊບຢູ່ພຸ້ນຕິ ມັນ 4 ອາທິດແລ້ວບໍ່? ກິນທຸກອາທິດ. ມັນຖອນນະ. ຖອນຫຍັງ? ໝໍ້ນະ. ຖອນແລ້ວ ເຈົ້າເອງຖອນເອງນະ ໝໍ້ໜໍ່ໄມ້ແຫຼະ. ແລ້ວໄປແມ່ນບໍ່? ເຈົ້າໃຫ້ເຈົ້າຊີມ ຈັ່ງວ່າຈື່ແລ້ວ ມັນຖອດ. ລືມ. ຖອດ. ເຂົ້າກັນເດ້ ໝາກກະລີ ມັນ ກິນຍາຜັກຫຼາຍ. ຜັກຫຼາຍພ້ອມ. ຂົມແຮງໂຕນີ້ ຂົມຕິດປາກຕິດຄໍ. ຂົມແຮງ ຜັກກະເດົາສຸດ ຂົມແບບຕິດປາກຕິດຄໍເລີຍ ແຕ່ແຊບ ກິນກັບຕຳບັກຫຸ່ງເນາະ. ສີຄືກັນ ເນາະ. ສີຄືກັນເນາະ ເຂົາຕຳແບບສັ່ງກິນໃນຮ້ານເລີຍ ດຳໆ ສີ ສີນ້ຳປາແດກ ປາແດກນົວໆ. ມືດຄຶ້ມ ຝົນຊິຕົກ. ແຊບ ຂອບຄຸນນະຈ້ະ. ຂົມລອມໆ.